ນີ້ນະ. ບໍ່ໄດ້ເລື່ອງຈັກຄົນ. ແມ່ນຜູ້ໃດມາຂັດຂວາງນະ? ພວກທະຫານ. ທະຫານພວກນີ້ຂັດຂວາງກູຫຼາຍເທື່ອແລ້ວໃດ໋. ເທື່ອໜ້າກູຊິເອົາຄືນມັນນະ. ຊິດີ ມຶງໄປເອີ້ນບັກຈອນວິນພຸ້ນໄປ ກູຊິປຸກເສກປືນໃຫ້ມຶງ. ໂດຍພໍ່ໃຫຍ່. ປະ ທະຫານພວກນີ້ ດຽວມຶງເຈີຢັນປຸກເສກຂອງກູ. ຈອນວິນ ຈອນວິນ. ໃຜບອກມຶງເອີ້ນກູວ່າບັກຈອນວິນ? ແລ້ວຊິໃຫ້ກູເອີ້ນມຶງວ່າຈັ່ງໃດ? ບັກຈອນວິນ. ຈື່ໄວ້ ຕໍ່ໄປນີ້ຕ້ອງເອີ້ນກູວ່າອາຈານຈອນວິນ. ໂດຍອາຈານ. ມຶງມາຫາກູ ມີບັນຫາອັນໃດ? ພໍ່ໃຫຍ່ໃຫ້ມາເອີ້ນ. ເອີ ດຽວກູຕາມໄປ. ພໍ່ໃຫຍ່ ອາຈານຈອນວິນມາແລ້ວ. ດີ. ພໍ່ໃຫຍ່ເອີ້ນຂ້ອຍມາ ມີບັນຫາອັນໃດໃຫ້ຂ້ອຍຊ່ວຍ? ຢາກໃຫ້ມຶງໄປຈັດການກອງທັບນາຍພົນເຜືອກ. ໃຫ້ຂ້ອຍໄປຜູ້ດຽວຫວາ? ກູຊິໄປນຳມຶງ. ຕື່ນ ຕື່ນ. ແມ່ນຄືນາຍພົນເວົ້າແທ້ເວີຍ. ໃສເບິ່ງ. ແມ່ນແທ້ເວີຍ. ຈັບມັນໄປຂັງ. ຢູ່ໃສຄ້າຍທະຫານ? ຫັ້ນເດ. ອ້າວ ເປັນຈັ່ງໃດແດ່? ພົບເບາະແສຫຍັງແດ່? ພົບຢາສານເສບຕິດຈຳນວນໜຶ່ງ ປະເພດເຮໂຣອິນ ແລະ ຍັງໄດ້ຍິນຂ່າວໄວ້ວ່າ ພວກຜູ້ໃຫຍ່ແມນຊິມາຖະຫຼົ່ມກອງທັບເຮົາ. ພວກເຮົາຄວນກຽມກອງກຳລັງເພື່ອຮັບມືກັບກອງທັບສັດຕູ. ໃຫ້ມັນມາໂລດ. ຢ່າຟ້າວໝິ່ນປະໝາດໄປຫົວໜ້າ, ໄດ້ຍິນເຂົາວ່າເຂົາມີວິຊາອາຄົມທີ່ເກັ່ງກ້າ. ໂອ້ ງົມງາຍບໍ່ເຂົ້າເລື່ອງ. ບໍ່ເຊື່ອຢ່າລົບຫຼູ່ເດີຫົວໜ້າ. ພວກມຶງຂັດຂວາງກູຫຼາຍເທື່ອແລ້ວເດ້ ພວກມຶງນະ. ເອົາຈັ່ງໃດຕໍ່ຫົວໜ້າ? ລຸຍຕໍ່. ຖອຍກ່ອນຫົວໜ້າ, ສູ້ຕໍ່ຄົງບໍ່ໄຫວ. ສີມືສູ້ສ່ຳນີ້ຫວາ ຊິມາສູ້ກູໄດ້? ຊິດນີ ໄປຊອກປີເຕີໄປ. ໂດຍພໍ່ໃຫຍ່. ຄຸກຢູ່ໃສຫວາ? ອັນນີ້ບໍ່? ເອີຍ ບັກຊິດນີ ບັກຊິດນີ ກູຢູ່ນີ້. ເອີ ເອີ.